ະບາຍດີພໍ່ແມ່ພີ່ນ້ອງເບິດທຸກຜູ້ທຸກຄົນເດີ ມື້ນີ້ກໍພົບກັບສາວໄຂ່ຄືເກົ່າເນາະພີ່ນ້ອງເນາະ. ມື້ນີ້ສາວໄຂ່ກໍບໍ່ມີຫຍັງຫຼາຍເນາະ ສາວໄຂ່ຊິມາກິນຕຳແຕງ ກໍເລີຍຊິມາຊວນພໍ່ແມ່ພີ່ນ້ອງກິນນຳເນາະ. ອັນນີ້ຕຳແຕງເນາະ ຕຳແຕງໃສ່ປາຮ້າພີ່ນ້ອງເອີຍ ເຜັດໆເດ້. ແລ້ວສາວໄຂ່ກໍຊິມີເສັ້ນມາມ່ານຳເນາະ ນີ້ ສາວໄຂ່ລວກເສັ້ນມາມ່າຫໍ່ໜຶ່ງເນາະ ຊິເອົາມາກິນກັບຕຳແຕງເນາະ. ແລ້ວກະຜັກຫັ້ນກະຊິມີຜັກຄະນ້າເນາະ ຄະນ້າສອງຕົ້ນ ແລ້ວກະຜັກຊີລາວ ຕົ້ນຫອມເນາະ ເຂົ້າປຸ້ນກະມີເນາະ ນີ້ ເຂົ້າປຸ້ນກະມີ ແຕ່ວ່າສາວໄຂ່ຊິກິນມາມ່າກ່ອນເນາະ. ມັກ ເຖິງກິນໜ້າບວມໜ້າໄຂ່ກໍກິນພີ່ນ້ອງ ເຂົ້າປຸ້ນນະ ຄວາມມັກປະບໍ່ໄດ້ ຂາດບໍ່ໄດ້. ຊິມເອົາຈັກຄຳ. ກ່ອນຈະກິນກໍຝາກກົດໄລ ກົດແຊ ກົດຕິດຕາມສາວໄຂ່ແດ່ເດີພໍ່ແມ່ພີ່ນ້ອງ ເພື່ອເປັນກຳລັງໃຈໃນການທຳຄລິບເນາະພີ່ນ້ອງເນາະ ເພື່ອວ່າບໍ່ໃຫ້ສາວໄຂ່ທໍ້ເນາະພີ່ນ້ອງເນາະ ກະເປັນແຮງອົກແຮງໃຈໃຫ້ສາວໄຂ່ແດ່ເດີພີ່ນ້ອງເດີ. ຜູ້ໃດກະທີ່ມາຮັບຊົມຊ່ອງສາວໄຂ່ ກະຂໍມຸກຂອບໃຈຫຼາຍ ຂອບຄຸນຫຼາຍໆເດີ ທີ່ເຂົ້າມາຮັບຊົມ ແລ້ວກະເປັນກຳລັງໃຈໃຫ້ສາວໄຂ່ຕະຫຼອດມາເນາະພີ່ນ້ອງເນາະ. ມາເດີ ມາເດີ ມາກິນນຳສາວໄຂ່ເດີ ເຜັດໆ. ອັນນີ້ ຄະນ້າສາວໄຂ່ກໍໄດ້ປອກເອົາໂຕແກ່ມັນອອກແລ້ວເນາະ ເຫຼືອແຕ່ອ່ອນໆ ມັນ ໃບມັນກໍອ່ອນ. ກອບແຊບພີ່ນ້ອງ ມັນອ່ອນເນາະ. ອັນນີ້ສາວໄຂ່ເອົາມາກິນແທນເຂົ້າ ຢ້ານມັນຮ້ອນທ້ອງ. ຄະນ້ານີ້ ຖ້າມັນສົດໆ ມັນອ່ອນໆ ມັນກໍກອບເນາະພີ່ນ້ອງເນາະ ແຊບ. ອຸ້ຍ ເສັ້ນຍາວ. ອັນນີ້ຜັກຊີລາວ. ໝາກຖົ່ວກໍມີເນາະ. ຕຳແຕງຕອນໃຫຍ່ໆ. ມາມ່າຫໍ່ໜຶ່ງຊິເບິດແລ້ວພີ່ນ້ອງ ສາວໄຂ່ຊິໄດ້ຂາຍຂະໜົມຈີນລະ. ເກືອກນ້ຳຕຳ ພວກຕຳໆນີ້ ໂອ້ຍ ມັກສຸດຍອດພີ່ນ້ອງເອີຍ ກິນຕຳໆ ບໍ່ແຕ່ເປັນຕຳນະ ມັກເບິດ. ທີ່ວ່າບໍ່ມີໜ້າມີດເດີພີ່ນ້ອງ. ຖາດສາວໄຂ່ມັນບໍ່ເຫັນແຄມຂ້າງນັ້ນເນາະ. ດຽວເອົານົມກິນແລ້ວຈັ່ງມາ. ຖ້າກິນແຕ່ຕຳບັກແຕງໂດດຢ້ານຮອດທ້ອງເນາະພີ່ນ້ອງເນາະ. ສາວໄຂ່ວ່າບໍ່ໜ້ອຍກະກິນໃຫ້ເບິດເດີ. ໂອ້ຍ ຂໍອະໄພນຳເດີ. ດຽວສາວໄຂ່ຊິຄຸກໃສ່ກັບຕຳບັກແຕງ ຄຸກກະປຸ້ນ ຄຸກກະປຸ້ນໃສ່ຕຳບັກແຕງນະພີ່ນ້ອງ. ສຳລັບຄລິບນີ້ສາວໄຂ່ກະຊິພໍໄປສ່ຳນີ້ກ່ອນເນາະພີ່ນ້ອງເນາະ. ຝາກກົດໄລກົດແຊກົດຕິດຕາມສາວໄຂ່ແດ່ເດີພໍ່ແມ່ພີ່ນ້ອງ ເພື່ອເປັນກຳລັງໃຈນະພີ່ນ້ອງເນາະ. ເພາະຕອນນີ້ສາວໄຂ່ກະເລີ່ມທໍ້ແລ້ວເນາະ ແຕ່ກະຢາກບືນກ່ອນ ຢາກບືນກ່ອນຈັກໜ້ອຍພີ່ນ້ອງ ຢາກບືນໄປອີກ. ກະໃຫ້ພີ່ນ້ອງມາເປັນກຳລັງແຮງໃຈໃຫ້ສາວໄຂ່ແດ່ເດີ ສາວລາວຄົນໜຶ່ງເນາະ ທີ່ວ່າມາເຮັດງານຢູ່ໃນກຸງເທບເນາະພີ່ນ້ອງເນາະ. ບາຍບາຍເນາະ ພໍ້ກັນຄລິບໜ້າເດີ ສະບາຍດີ.